ສະບາຍດີ FC ທຸກໆຄົນເນາະ, ມື້ນີ້ມາພົບກັບຊ່ອງຂອງເຮົາເນາະ. ເຮົາມີສິນຄ້າໜ້ອຍໜຶ່ງມານຳສະເໜີເນາະ, ແລ້ວເຮົາກໍຈະມາຕອບຄຳຖາມ FC ແລ້ວກໍລູກຄ້າເນາະ ທີ່ພົບມາຫຼາຍ ທີ່ຖາມມາຫຼາຍກວ່າໝູ່ໃນປັດຈຸບັນນີ້ເນາະ ທີ່ວ່າກ່ຽວກັບເຫຼັກເນາະ. ລຳກໍສ່ວນຫຼາຍກໍຈະບໍ່ຄ່ອຍມີບັນຫາເນາະ, ສ່ວນຫຼາຍກໍເຫຼັກໂຫຼດລົມຊ້າວ່າເນາະ, ວ່າເຮັດຈັ່ງໃດເຫຼັກໂຫຼດລົມຊ້ານີ້ເນາະ, ເຮົາຄວນແປງຈັ່ງໃດເນາະ, ຢາກໃຫ້ມັນໂຫຼດລົມໄວ. ຍິ່ງຫຼຸດລົງ ຫຼຸດລົງເນາະ, ແບບນີ້ກໍຖືວ່າບໍ່ເປັນໄປໄດ້ເນາະ. ຕັ້ງໄວ້ 12 ຍິ່ງຕໍ່ເນື່ອງ ຍິ່ງຕໍ່ເນື່ອງ ຍິ່ງໄປໄວໆ ຍິ່ງຫຼຸດລົງ 11 ເນາະ ຫຼືວ່າຫຼຸດລົງ 10 ປາຍໆ ປະມານ 1 ນາທີ ຫຼື 2 ນາທີ ມັນຈະຂຶ້ນໄປອີກເນາະ. ກະບໍ່ມີບັນຫາຫຍັງຫຼາຍເນາະ ພີ່ນ້ອງເນາະ, ກະຖືວ່າ ກະຄືເຫຼັກໂຕນີ້ເນາະ, ເອົາເຫຼັກເປັນເຫຼັກຂອງຊຸບເປີແວວເນາະ. ໂຕນີ້ມັນຈະເປັນຂໍ້ຕໍ່ເປັນເຫຼັກໂຕໜຶ່ງເນາະ ໂຕນີ້ເນາະ. ຈັກໜ່ອຍເຮົາຊິມ້າງໃຫ້ເບິ່ງ, ເຮົາຊິມ້າງໂຕນີ້ກ່ອນ ໂຕລຸ່ມກ່ອນເນາະ, ໂຕເທິງມັນເປັນເຫຼັກໂຕໜຶ່ງເນາະ. ກ່ຽວກັບການຍິງທີ່ວ່າໂຫຼດລົມຊ້າ ແລ້ວກະຫຼຸດລົງ ຫຼຸດລົງເນາະ, ມ້າງອອກມາເລີຍພີ່ນ້ອງເນາະ. ມ້າງອອກມາ ມ້າງເອົາແຫວນອອກມາເນາະ. ຖ້າມັນໄຫຼໂຫຼດລົມຊ້າແລ້ວນະ ມັນສັບແຫວນຈັ່ງໃດກໍບໍ່ໄຫຼເນາະ. ບາງອັນນີ້ໄຫຼ ບາງອັນສັບແຫວນຄືນນີ້ໂອເຄ, ບາງອັນນີ້ສັບແຫວນກໍບໍ່ໄຫຼເນາະ ກໍຍັງໂຫຼດລົມຊ້າຄືເກົ່າ. ມ້າງອອກມາເນາະ, ອັນນີ້ຈະເປັນເຫຼັກປ່ຽນມາລາໂອລິງນີ້ເນາະ. ໂຕນີ້ເປັນເຫຼັກຂອງຊຸບເປີແວວ ເຫຼັກຂອງໂຮງງານແທ້ເນາະ, ເຫຼັກຂອງໂຮງງານນີ້. ມ້າງອອກມາ ແຫວນໂມ VR ນີ້ເຈົ້າດີແລ້ວບໍ່ເນາະ? ຖ້າຢາກໃຫ້ມັນໂຫຼດລົມໄວ ເຈົ້າອັບເກຣດແຫວນນີ້ແລ້ວບໍ່? ວ່າຫຼາຍຄົນວ່າອັບເກຣດແລ້ວເນາະ. ຖ້າອັບເກຣດແລ້ວ ເຮົາຈະລ້ຽງແຫວນຄືນເນາະ, ຄວາມ 2 ຫງາຍ 2 ກໍໄດ້, ລ້ຽງປົກກະຕິເດີ ຄວາມ 2 ຫງາຍ 2 ເດີ ແບບນີ້ເນາະ. ໂຕນີ້ເປັນເຫຼັກຂອງຊຸບເປີແວວ 12 ແຫວນເນາະ. ຫຼັງຈາກນັ້ນກະເອົາເຈລະບີນີ້ມາທາໃສ່ນີ້ໜ້ອຍໜຶ່ງເນາະ, ທາໃສ່ແຕ່ລະແຫວນນີ້ເນາະ ໜ້ອຍໜຶ່ງ. ເຈລະບີ ແລ້ວກໍເຈົ້າກໍອະນາໄມໃຫ້ເບິດ ບາລາໂອລິງເນາະ, ປ່ຽນໃຫ້ໝົດ ອະນາໄມໃຫ້ດີໃຫ້ງາມ ບາລາຮູໂຕນີ້ເນາະ. ແລ້ວກໍເອົານ້ຳມັນໂຕນີ້ເນາະ ເອົານ້ຳມັນສູບໃສ່ເນາະ, ນ້ຳມັນກອງສູບນີ້ໃສ່ ໃສ່ກໍໄດ້ເນາະ, ໃສ່ຢອດໃສ່ບາລາແຫວນນີ້ເນາະ ໂອລິງນີ້ ໂຕນີ້ເນາະ, ແລ້ວກໍຢອດໃສ່ໂຕນີ້ເນາະ. ເອົານ້ຳມັນນີ້ຢອດໃສ່ໂຕນີ້ເນາະ, ແລ້ວກໍເອົາເຂັມນີ້ແຍ່ໃຫ້ເບິດ ບາລາຮູເນາະ, ແຍ່ໃຫ້ເບິດ. ອັນນີ້ກໍແຍ່ເນາະ, ບາງທີຂາບເຂົ້າໄປທາງໃນ ນີ້ກໍແຍ່ ເອົາເຂັມແຍ່ເຂົ້າໄປກົ້ນ ທາງກົ້ນມັນເນາະ, ແຍ່ໃຫ້ເບິດເນາະ. ຫຼັງຈາກນັ້ນກໍປະກອບເຂົ້າໄປເນາະ. ລົມມັນແລ່ນບໍ່ສະດວກກວ່າ ມັນກໍເປັນເນາະ ໂຫຼດລົມຊ້າເນາະ. ແລ້ວເຮົາແຍ່ເຂົ້າໄປແລ້ວເຮົາກວດເບິ່ງເນາະ, ຍົກຕົວຢ່າງວ່າໂຕນີ້ເຮົາແຍ່ເຂົ້າໄປນີ້ ເຮົາກວດເບິ່ງເນາະ, ກວດເບິ່ງວ່າຢາງໂອລິງ ຍູ້ໄປຍູ້ມາເບິ່ງວ່າມັນຟືດບໍ່ເນາະ, ຍູ້ໄປຍູ້ມາເບິ່ງວ່າມັນຟືດບໍ່ເນາະ. ຖ້າມັນຟືດ ມັນຟືດໂພດນະ ແບບໂຕນີ້ມັນລອງເນາະ. ຖ້າມັນຟືດໂພດນະ ກໍເອົາຢາງໂອລິງໂຕນີ້ອອກມາປ່ຽນເນາະ. ກ່ຽວກັບຢາງໂອລິງໂຕນີ້ເນາະ ບໍ່ຄວນໃສ່ທີ່ວ່າໂຕກັບຫຼາຍເນາະ. ຖ້າວ່າໃສ່ໂຕກັບຫຼາຍ ມັນຈະເຮັດໃຫ້ແລ່ນຟືດເນາະ, ຍູ້ໄປຍູ້ມາ. ກ່ຽວກັບອັນໂຕນີ້ມັນຍູ້ໄປຍູ້ມາຫຼາຍຟືດເນາະ. ໃນເມື່ອມັນຟືດແລ້ວ ມັນຈະເຮັດໃຫ້ແລ່ນລົມຊ້າເນາະ. ສອງມາຢາງໂອລິງໂຕນີ້ເນາະ, ສອງມາຢາງໂອລິງໂຕນີ້, ຢາງໂອລິງໂຕນີ້ ເຫຼັກຂອງກາລິແກັດ ມັນຈະມີໂຕດຽວເນາະ ຢາງໂອລິງໂຕນີ້. ຖ້າຢາງໂອລິງໂຕນີ້ຟອງ ເຮັດໃຫ້ແຫວນໂຕນີ້ຫຼ່ຽນໄປບໍ່ໄດ້ນະ ມັນກະເຮັດໃຫ້ລົມເຮົາບໍ່ປົກກະຕິຄືກັນເນາະ. ລົມເຮົາຍິງມື້ນີ້ແຮງ ມື້ອື່ນໄປຍິງມື້ອື່ນຄ່ອຍເນາະ ຄ່ອຍແຮງ ແຮງຄ່ອຍຢູ່ ກໍສະແດງວ່າປ່ຽນມາລາວຢາງໂອລິງເນາະ. ຢາງໂອລິງກໍໃຫ້ມັນພໍດີເດີ ປ່ຽນເດີ. ຖ້າມັນຄັບຫຼາຍເນາະ ຄັບຫຼາຍກໍຈະໄປເຂົ້າຄັບກັບໂຕນີ້ ເຮັດໃຫ້ການຫຼັນນີ້ຍາກເນາະ ການຫຼັນລົມນີ້ຍາກຫຼາຍ. ໂຕນີ້ມັນພໍດີແລ້ວເນາະ. ຖ້າຢາງໂອລິງໂຕນີ້ຟອງ ເຮັດໃຫ້ແຫວນໂຕນີ້ຫຼ່ຽນໄປບໍ່ໄດ້ເນາະ ຫຼ່ຽນໄປຫຼ່ຽນມາບໍ່ໄດ້ເນາະ ຟອງເນາະ ຫຼ່ຽນໄປບໍ່ໄດ້ ຫຼ່ຽນໄປມັນຈະຕົ້ນກັບຢາງໂຕນີ້ເນາະ ຊິເຮັດໃຫ້ເຫຼັກເຮົາລົມຊິບໍ່ສະຖຽນ ບໍ່ປົກກະຕິເນາະ. ຕ້ອງກວດໃຫ້ດີໆ ກ່ຽວກັບເຫຼັກນີ້. ຖ້າເຫຼັກມັນບໍ່ດີນີ້ ລຳຊຸບເປີເຮວີຂອງປະເທດສະວີເດັນ ຂອງເມືອງນອກເນາະ ກໍບໍ່ຍິງກໍບໍ່ຖືກ ມັນກໍບໍ່ກຸ້ມຄືກັນເນາະ ບາດແຮງບາດຄ່ອຍ ບາດຄ່ອຍບາດແຮງຢູ່ຫັ້ນເນາະ ຈະເຮັດໃຫ້ບໍ່ປົກກະຕິ. ສະນັ້ນເນາະ ເຮົາກວດກາເບິ່ງໃຫ້ເບິດເນາະ ກ່ຽວກັບການແປງເຫຼັກ. ຫຼາຍໆຄົນຖາມເຮົາເຂົ້າມາວ່າ ເຫຼັກຂອງເຮົາໃຊ້ນີ້ແມ່ນເຫຼັກອີ່ຫຍັງເນາະ. ຂໍ້ຕໍ່ ໃຊ້ຂໍ້ຕໍ່ແບບໃດເນາະ ໃຊ້ກັບຊຸບເປີແວວເນາະ. ໂຕນີ້ເນາະ ມັນບໍ່ແມ່ນຂໍ້ຕໍ່ເລີຍໂຕນີ້ເນາະ. ເວົ້າຢ່າງໜຶ່ງວ່າເປັນຂໍ້ຕໍ່ກໍວ່າໄດ້ເນາະ ມັນບໍ່ມີເຫຼັກນີ້ ມີເຫຼັກໂຕໜຶ່ງຢູ່ທາງໃນເນາະ ມັນມີເຫຼັກໂຕໜຶ່ງຢູ່ທາງໃນ ຊ່ວຍຫຼັນລົມເນາະ ຊ່ວຍຄວາມແຮງລົມ. ຈະມ້າງໃຫ້ເບິ່ງກໍໄດ້ເນາະ. ມ້າງຍາກໜ້ອຍໜຶ່ງເນາະ ເພາະເຂົາເຈົ້າເຮັດສະຫຼະ. ຖ້າເຮົາແປງເຫຼັກບໍ່ໄດ້ອີ່ຫຼີນີ້ ບໍ່ໄດ້ເລີຍເນາະ ຍິງແລ້ວຫຼຸດລົງ ຫຼຸດລົງເນາະ. ເອົາ ແຈຫົກຫຼ່ຽມມັນ. ເຫຼັກໂຕນີ້ຈະຊ່ວຍກະຕຸ້ນລົມເນາະ ຊ່ວຍກະຕຸ້ນລົມ ຊ່ວຍເຫຼັກໂຕລຸ່ມເນາະ ກະຕຸ້ນລົມ ເຮັດໃຫ້ລົມນັ້ນສະຖຽນຢູ່ຕະຫຼອດເນາະ ເຮັດໃຫ້ລົມນັ້ນໄປປົກກະຕິເນາະ ບໍ່ໃຫ້ໄປແຮງເກີນ. ໂຕລຸ່ມນີ້ໄຫຼລຳນ້ອຍກໍເສັງເນາະ ຖ້າມີໂຕນີ້ຊ່ວຍເນາະ. ເຫຼັກໂຕນີ້ກໍຄ່ອນຂ້າງວ່າຈະແພງເດີ ຂໍ້ຕໍ່ເຫຼັກໂຕນີ້ ລ້ານປາຍບວກໆເນາະ ເຫຼັກໂຕນີ້ນະ ຍັງແພງກວ່າເຫຼັກໂຕນີ້ອີກເນາະ. ເດ້ ເດ້ ຈະເປັນເຫຼັກຕົວໜຶ່ງເນາະ ຈະມີຫົກແຫວນເນາະ ຕົວເທິງເດີ ຕົວເທິງຈະມີຫົກແຫວນ ຕົວລຸ່ມຈະມີ 12 ເນາະ. ແລ້ວກໍມາຫັນໃສ່ແບບນີ້ເນາະ. ໄປໃຊ້ກັບປືນອີ່ຫຍັງກໍໄດ້ເດີ K2 ຕັກຕິໂກ ຟັກຕໍກໍໄດ້ເນາະ K2 ຖ້າເປັນບາວເຊັດຟັນນີ້ໄດ້ເນາະ ຕັກຕິໂກ ຟັກຕໍ ທັອກເອ ຊູເປີອິກ ເຕີມິນາຕໍ ອີ່ຫຍັງກໍໄດ້ເບິດເນາະ. ເຫຼັກໂຕນີ້ຊິສະຖຽນທີ່ສຸດເນາະ. ສະຖຽນມີຄວາມແມ່ນຍຳສູງເນາະ. ເຮົາໄປຍິງ 100 ປາຍແມັດ ບາງຄົນເຮົາວ່າ ເຂົາເວົ້າມາວ່າເບິ່ງວ່າເຮົາຕັດຕໍ່ເນາະ. ແຕ່ລະຄລິບອີ່ຫຍັງ ເຮົາບໍ່ໄດ້ຕັດຕໍ່ອີ່ຫຍັງທັງນັ້ນເນາະ. ເຈົ້າຈະເຂົ້າໄປເບິ່ງກໍເບິ່ງ ເຈົ້າບໍ່ເຂົ້າໄປເບິ່ງກໍຢ່າເບິ່ງເນາະ. ເງິນຢູ່ກະເປົາເຈົ້າແລ້ວ ເຈົ້າຢາກຊື້ກໍຊື້ ເຈົ້າບໍ່ຢາກຊື້ກໍບໍ່ເປັນຫຍັງເນາະ. ເຮົານີ້ບໍ່ຂາຍເຄື່ອງກັອບປີ້ຢູ່ແລ້ວເນາະ. ເຮົາຮູ້ແລ້ວວ່າເຈົ້າເປັນຜູ້ສະໜັບສະໜູນພວກທີ່ຂາຍເຄື່ອງກັອບປີ້ເນາະ. ເຈົ້າບໍ່ຕ້ອງເຂົ້າມາຄອມເມັນແນວວ່າທີ່ບໍ່ດີກໍໄດ້ເນາະ. ເຈົ້າຢາກເບິ່ງເຈົ້າກໍເບິ່ງ ເຈົ້າບໍ່ຢາກເບິ່ງເຈົ້າກໍຜ່ານໄປໂລດເນາະ. ຄລິບເຮົາ ບາງທີເຮົາກໍບໍ່ໄດ້ສ້າງເພື່ອໃຫ້ເຈົ້າເບິ່ງເນາະ. ລູກຄ້າເຮົາມີຫຼາຍເນາະ ເຮົາບໍ່ຈຳເປັນຈະສະພອດເຈົ້າຜູ້ດຽວເນາະ. ອີກຢ່າງໜຶ່ງ ເຮົາຈະມາແນະນຳວິທີໃສ່ເຫຼັກໃຫ້ FC ແລະກໍທ່ານຜູ້ຊົມເນາະ. ເຮົາຊິແນະນຳໃສ່ເຫຼັກເນາະ. ເມື່ອທີ່ວ່າເຮົາຕັ້ງລົມແລ້ວນະເນາະ ເຮົາຕັ້ງລົມ ເຮົາສູບໃສ່ຫວ່າງໃຫຍ່ນີ້ແລ້ວເນາະ. ຕົວຢ່າງວ່າເຮົາຕັ້ງໄວ້ 12 ແລ້ວ ເຮົາເອົາເຂົ້າໄປສູບໃສ່ໃນຫວ່າງໃຫຍ່ ເຈົ້າຕ້ອງປະໄວ້ໃຫ້ມັນ ເຈົ້າຕ້ອງປະໄວ້ 3 ເຖິງ 4 ຊົ່ວໂມງ ເພື່ອໃຫ້ເຫຼັກມັນດັນລົມຂຶ້ນເນາະ ດັນຄວາມແຮງຂຶ້ນ ແລ້ວເຈົ້າຈັ່ງເອົາໄປຍິງເນາະ. ເຈົ້າຈະເຕີມປຸບນີ້ ເອົາໄປຍິງປັບນີ້ ຈະເຮັດໃຫ້ເຫຼັກນີ້ ເປີເຊັນໄຫຼນີ້ຫຼາຍເນາະ. ເວລາເຈົ້າເຕີມລົມເຂົ້າໄປ ເຈົ້າຕ້ອງໃຫ້ເຫຼັກມັນກົດດັນຄວາມແຮງຂຶ້ນກ່ອນເນາະ ປະໄວ້ 3 ເຖິງ 4 ຊົ່ວໂມງ ແລ້ວເຈົ້າຈັ່ງໄປຍິງ ເຈົ້າຈັ່ງໄປທົດສອບເບິ່ງວ່າຄວາມໄວມັນໄດ້ເທົ່າໃດເນາະ. ສິ່ງທີ່ເຮົາຂາດບໍ່ໄດ້ກໍຄືເຄື່ອງແທກຄວາມໄວຕົວນີ້ເນາະ. ສິ່ງທີ່ເຮົາຂາດບໍ່ໄດ້ເນາະ ເຮົາຂາດບໍ່ໄດ້ແທ້ໆ ເຄື່ອງແທກຄວາມໄວຕົວນີ້ເນາະ. ເພາະວ່າເຮັດໃຫ້ເຮົາຮູ້ວ່າປືນເຮົາຢູ່ແມ່ນຍຳຢູ່ຄວາມໄວເທົ່າໃດເນາະ. ຍົກຕົວຢ່າງວ່າມື້ນີ້ຄວາມໄວເຮົາ 950 FPS ເຮົາປະໄວ້ຈັກ 2 ມື້ນີ້ ເຮົາມາຍິງເບິ່ງວ່າໄລ່ແຕ່ 920 FPS. ໃນເມື່ອເຫຼັກເປັນແນວນັ້ນນະເນາະ ເຫຼັກບາງທີມັນ ເຫຼັກເປັນແນວນີ້ນີ້ ບາງທີນີ້ເຫຼັກເຈົ້າຍັງບໍ່ທັນຕັດລົມໄດ້ດີ ຍັງບໍ່ທັນດັນຄວາມແຮງໄດ້ດີເນາະ ຍັງບໍ່ທັນຕັດລົມໄດ້ດີ ມັນໄລ່ຢູ່ 950 2-3 ມື້ມັນຕັດລົມໄດ້ດີ ມັນຈະລົງຢູ່ 920 ຍົກຕົວຢ່າງວ່າຈັ່ງຊັ້ນເນາະ. ເຈົ້າກໍປັບສະປຣິງຂຶ້ນເນາະ ປັບສະປຣິງເຂົ້າ ປັບທາງຫຼັງເຂົ້າ ເລີຍທາງໜ້າອອກເນາະ ເຮັດໃຫ້ຄວາມໄວມີຄວາມເໝາະສົມຂຶ້ນຄືເກົ່າເນາະ. ສະນັ້ນເຮົາຕ້ອງເຕີມລົມແລ້ວ ໃນເມື່ອເຕີມລົມແລ້ວເນາະ ເຮົາຕ້ອງປະໃຫ້ເຫຼັກນີ້ມີຄວາມດັນກ່ອນເນາະ ປະໃຫ້ລົມນີ້ມີຄວາມດັນກ່ອນ. ສຳລັບຂໍ້ຕໍ່ຕົວນີ້ໃສ່ມັນ ຄວາມດັນຂອງລົມນີ້ມັນຈະສະຖຽນກວ່າເນາະ ຍິງມັນຈະສະຖຽນກວ່າ ໃສ່ຂໍ້ຕໍ່ຕົວນີ້ເນາະ ໃສ່ກັບຫົວເຊັດຟັນອີ່ຫຍັງກໍໄດ້ເບິດເນາະ. ນີ້ຂໍ້ຕໍ່ໃຫຍ່ ຂໍ້ຕໍ່ຕົວນີ້ມັນໃສ່ກັບຊຸບເປີແວວເດີ ນີ້ເນາະ ຖ້າຈະຢາກໃສ່ກໍງາມ. ເອົາ ກໍຂໍຈົບຄລິບໄວ້ສ່ຳນີ້ເນາະ ຂໍຂອບໃຈຫຼາຍໆເນາະ ທີ່ເຂົ້າມາຮັບຊົມ ແລະ ຕິດຕາມວິດີໂອຂ້າພະເຈົ້າເນາະ ຂໍຂອບໃຈນຳຫຼາຍໆ FC ແລະກໍທ່ານຜູ້ຊົມ.